ເອົາ ມື້ນີ້ທາງບ່າວແສນຊື້ຫຼັກຮົ້ວ ຫຼືວ່າຫຼັກປູນ ພີ່ນ້ອງເອີຍເນາະ. ແມ່ນ ຊື້ຫຼັກປູນມາສອງຫຼັກເນາະ. ຊື້ຫຼັກປູນມາສອງຫຼັກ ເອົາມາຝັງອັນນີ້ນະ. ແຕ່ລູກຊາຍຜູ້ໃຫຍ່ເດ້ ເພິ່ນບໍ່ໄດ້ມານຳບໍ່? ບໍ່. ເອື້ອຍນີ້ແຫຼະຊິຝັງຊ່ອຍ. ບໍ່? ໂດຍ. ພີ່ນ້ອງເອີຍ ເພາະວ່າເຮົາເນາະ ບ່າວຕ້າ ບ່າວຕ້າ ມື້ນີ້ບ່າວຕ້າເພິ່ນອອກໂຕເດີມື້ນີ້ ພີ່ນ້ອງເອີຍເນາະ. ຈັກ ຂາຍມັນຫຼາຍໆເດ້. ມື້ນີ້ມີຂ່າວໃຫຍ່ມາແຈ້ງເພິ່ນໄດ້ມື້ນີ້ນະ. ບໍ່ໄດ້ມີແຕ່ຫຼັກຮົ້ວເດ້. ບໍ່. ຝັງຫຼັກຮົ້ວແລ້ວກ່ອນ. ໃຫຍ່ໆ ດີ ໃຫຍ່ດີແລ້ວ. 70 ຂາ. ໜຶ່ງ ໂອ້ ເອົາ ຈັກແນ່ເດີ. ເອົາ ພີ່ນ້ອງເອີຍເນາະ ທີ່ທາງບ່າວແສນເຂົ້າມາມື້ນີ້ເນາະ ພີ່ນ້ອງເອີຍ ຊື້ຫຼັກຮົ້ວເນາະ ຫຼັກຮົ້ວສອງຫຼັກມາໃຫ້ ແລ້ວກະມີຂ່າວມາແຈ້ງເພິ່ນເລື່ອງໝ່ອງຢູ່ໝ່ອງເຊົາເຮືອນຊານນັ້ນແຫຼະ ພີ່ນ້ອງເອີຍເນາະ. ເຮົາກໍມີແບບມາໃຫ້ເບິ່ງພ້ອມໄດ້ ພີ່ນ້ອງເອີຍ. ມາແຈ້ງຊິໄດ້ເຮືອນໃໝ່ບໍ່ນີ້? ແມ່ນໆ ເລື່ອງເຮືອນ. ອໍ ເອື້ອຍນວນກໍຊິໄດ້ດົງ ດົງ ໄດ້ດົງ. ໂດຍ. ໄດ້ດົງປືດບາດນີ້ເນາະ. ດົງປືດ. ນີ້ພີ່ນ້ອງເອີຍເນາະ ແບບເຮືອນທີ່ເຮົາຊິເຮັດໃຫ້ເພິ່ນນີ້ ນີ້ເອື້ອຍ ນີ້ເດີ ງາມບໍ່? ເອົາ ລາວຊິໄຫ້ໄດ້ບາດນີ້ ລາວຊິໄຫ້ໄດ້ລະ. ເອົາ ພີ່ນ້ອງເອີຍ ເປີດພາບມາກະພົບພໍ້ບ່າວແສນກັບທາງເອື້ອຍນວນ ພີ່ນ້ອງເອີຍເນາະ ທາງສາວນວນເນາະ. ສະບາຍດີເດີເນາະ ສະບາຍດີສາວນວນ. ໂດຍ ພີ່ນ້ອງເອີຍ ມາມື້ນີ້ກະຢູ່ເຮືອນພໍດີເນາະ. ໂອ້ ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່. ມາ ຂໍອະນຸຍາດເດີ. ອັນນະ ຫາຂຸດຈິລໍມາວ່າງນັ້ນ. ຂຸດຈິລໍບໍ່? ໂດຍ. ໄດ້ເຫັດແດ່. ເຫັດຢູ່ເຮືອນ. ເອົາ ເຫັດກໍມີບໍ່? ມີ. ເຫັດຫຍັງນະ? ເຫັດບົດ. ເຫັດແບບນີ້ແຫຼະ? ໂດຍ. ເຫັດບົດໄດ໋ພີ່ນ້ອງເອີຍເນາະ ນີ້. ໂອ້ ເພິ່ນໄປໄລ່ມາໃສງາມແທ້ອັນນີ້ເນາະ. ຈັກຫາໃນຄອກ. ມື້ນີ້ກໍບົດພໍດີເນາະ ເຫັດກໍບົດເນາະ. ຂາຍເດ້ນີ້ 30. ພີ່ນ້ອງເອີຍເນາະ ມາຮອດເພິ່ນກໍຫາແນວມາຂາຍໃຫ້ໂລດນີ້ເນາະ. ໂອ້ຍ ຖ້າຊື້ເລກນີ້ຊິຖືກຢູ່ບໍ່ເນາະ? 30 ພັນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເອົາ ດຽວຊິຊ່ອຍເພິ່ນເນາະ. ດຽວຊິຊ່ອຍເພິ່ນ. ເຈົ້າຕ້ອງຖົງຢາງ. ຖົງຢາງ ພີ່ແມ່ຖົງຢາງ ຖົງຢາງ. ມີຢູ່ບໍ່ຖົງຢາງລົດບໍ່ແຊນ ມີຢູ່ບໍ່ວະ? ດຽວເບິ່ງກ່ອນເດີ. ອັນ ຊາວ ເອົາໄດ້ລັອກເດີ. ອາຄາມ ມີຖົງຢາງບໍ່? ວ່າຕ້າຖົງຢາງມາໃຫ້ ຖົງຢາງໃຫ້ກໍໄດ້. ມາ ຖົງຢາງມີຢູ່ນີ້. ເອົາ ມັນຄິດວ່າຢ້ານມັນບໍ່ມີນີ້ແລ້ວ. ເບິ່ງ ຫາເບິ່ງເງິນກ່ອນ ບໍ່ມີເງິນຊ້ຳບໍ່ຈັກ. ມີເງິນຕິດໜີ້. ເຫັນມາໄປຊີ້ ມີແຕ່ວ່າມີເງິນເລີຍເນາະ ບໍ່ໄດ້ມີ. ໂອ້ຍ ມີແຕ່ວ່າມີເງິນຊື້ຊ່ອຍເລີຍ ບໍ່ໄດ້ມີໃດ ນີ້ກໍໄດ້. ເບິ່ງກ່ອນ ເບິ່ງກ່ອນ. ເອົາ ເຊລີ ເອົາເງິນມາໃຫ້ແດ່ 30 ພັນ ບໍ່ມີເງິນນ້ອຍ. ຕອນດຽວ ມາປຶບກໍໄດ້ເສຍເງິນປັບໂລດ ພີ່ນ້ອງເອີຍເນາະ. ອັນແຊງຈັງຫວະ 30 ວ່າໂນ່ນ ໃນຕັງດົງນັ້ນເລີຍ. ສຽມຊັບ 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 30 ພີ່ນ້ອງເອີຍເນາະ. ໃຈເດີ. ໂອ້ຍ ໂດຍ ຂອບໃຈຄືກັນເນາະ. ເຫັດອ່ອນໆຢູ່ເນາະ ບໍ່ແມ່ນເຫັດບົດອັນກະແລ້ງໄດ໋ ພີ່ນ້ອງເອີຍເນາະ. ກຳລັງອອກ. ເຫັດບົດອ່ອນຢູ່ ເຫັດບົດອ່ອນຢູ່. ເຫັດບົດນີ້ກະແລ້ງກໍກິນໄດ້ຄືເກົ່າເນາະ. ໂດຍ. ແບບວ່າເຮົາເອົາມາຕົ້ມ ຕົ້ມແລ້ວກະຊຸບກິນເນາະ. ໂດຍ. ເອົາ ມື້ນີ້ທາງບ່າວແສນຊື້ຫຼັກຮົ້ວ ຫຼືວ່າຫຼັກປູນ ພີ່ນ້ອງເອີຍເນາະ. ແມ່ນ ຊື້ຫຼັກປູນມາສອງຫຼັກເນາະ. ຊື້ຫຼັກປູນມາສອງຫຼັກ ເອົາມາຝັງອັນນີ້ນະ. ແຕ່ລູກຊາຍຜູ້ໃຫຍ່ເດ້ ເພິ່ນບໍ່ໄດ້ມານຳບໍ່? ບໍ່ ເອື້ອຍນີ້ແຫຼະຊິຝັງຊ່ອຍ. ບໍ່? ໂດຍ. ພີ່ນ້ອງເອີຍ ເພາະວ່າເຮົາຊື້ຫຼັກມາສອງຫຼັກ ແລ້ວກະຊິເອົາມາຝັງ ນີ້ແຫຼະ ຝັງໄວ້ໂຕນີ້ນະ ມັນຈັ່ງຄັກແດ່. ໂດຍ. ຂຸດລົງສີເລິກແດ່ໜ້ອຍໜຶ່ງ. ໂດຍ. ແລ້ວກໍຝັງໄວ້ ພີ່ນ້ອງເອີຍ ເຂົ້າທ່ຽງແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນມື້ນີ້? ຂົ້ວຈິລໍ. ຂົ້ວຈິລໍ. ໂດຍ. ເປັນຈັ່ງໃດ ໄຄແດ່ແລ້ວບໍ່ຜູ້ນີ້? ໄຄແລ້ວ. ໄຄແດ່ແລ້ວເນາະ. ໂດຍ. ພີ່ນ້ອງເອີຍ ໄຄແດ່ແລ້ວ ເປັນຊ່ວງກີ້ນີ້ວ່າບໍ່ສະບາຍເນາະ. ໂດຍ. ໄປ ມີແຕ່ເຮົາຊິເອົາຫຼັກປູນຫຼັກຫຍັງຫັ້ນແຫຼະລົງ ພີ່ນ້ອງເອີຍເນາະ. ໂດຍ. ກັບໃບນະ ເຮົາກໍເອົາເມືອນັ້ນແຫຼະ ດຽວຊິມອບໃຫ້ທາງເອື້ອຍເກັບໄວ້ນຳແດ່ ແລ້ວກໍໃຫ້ ໂດຍ ທາງອັນນາຍບ້ານເພິ່ນນຳແດ່ ໄວ້ໃບໜຶ່ງເດີ. ໂດຍ. ດຽວແສນຊິບອກ ພີ່ນ້ອງເອີຍ. ເອົາ ຄືບໍ່ຢູ່ເລີຍບາດນີ້. ຢາກນອນແລ້ວ ໄດ້ລະນອນ. ອ້າວ ບາດນີ້ຊິໄດ້ໃຫ້ອັນເອື້ອຍນະ ເພິ່ນອຸ້ມຖ້າກໍໄດ້. ດຽວຊິຂຸດຫຼັກນີ້ກ່ອນ ທາງແມ່ ເອີດບອກ ອຸ້ຍເອີຍ. ດຽວຂຸດຫຼັກກ່ອນ ພີ່ນ້ອງເອີຍເນາະ. ຂຸດແລ້ວກໍມີແຕ່ເອົາຍໍລົງ ແລ້ວກໍແມ່ນເອົາລົງໃສ່ເລີຍກໍໄດ້. ເຈີເຕີ ມາ ໄປກ່ອນ ພີ່ນ້ອງ. ຂຸດຫຼັກ ຂຸດຫຼັກແລ້ວ ຂຸດຫຼັກຮົ້ວແລ້ວມີ ພີ່ນ້ອງເອີຍ ຂຸດຫຼັກຮົ້ວແລ້ວມີຂ່າວດີຊິມາແຈ້ງໃນມື້ນີ້ນະ. ໂດຍ. ຂ່າວດີຫຍັງເດ້ເນາະ? ຂ່າວດີຊິມາແຈ້ງທາງສາວນວນເພິ່ນມື້ນີ້ ພີ່ນ້ອງເອີຍເນາະ. ຂ່າວດີຊິເປັນຫຍັງກະດຽວເອົາຫຼັກເອົາຫຍັງລົງກ່ອນເນາະ. ໄປ. ໂດຍ. ຂຸດຫຼັກຮົ້ວຊະກ່ອນ. ເອົາມາຊ່ວງຕອນຊ່ວງທ່ຽງພໍດີ. ຊ່ວງທ່ຽງໆພໍດີ. ໄດ້ບໍ່? ເອົາຫຼັກເກົ່າອອກແລ້ວກະ ມາ ດຽວເຮົາຊິຍໍຫຼັກລົງກ່ອນ ພີ່ນ້ອງເອີຍເນາະ. ໃຫ້ເພິ່ນນີ້ແຫຼະ. ວາງເລີຍເນາະ. ສະບາຍດີເດີອ້າຍເດີ. ໂດຍ ບໍ່ໄດ້ໄປກ່ຽວເຂົ້າບໍ່ມື້ນີ້? ກ່ຽວແລ້ວເລີຍ ຍັງເຂົ້າຍັງບໍ່ທັນສຸກ. ນະ ພີ່ນ້ອງ ດຽວເຮົາຈະຂຸດຫຼັກກ່ອນ ຂຸດຫຼັກກ່ອນເດີ ບັດນີ້ ພີ່ນ້ອງເອີຍເນາະ. ຄົນຂຸດຈິລໍຫຼາຍເນາະ ຢູ່ບ້ານນີ້ເນາະ. ໂດຍ. ຫາຈິລໍບໍ່ມີລາຄາເລີຍຕອນນີ້ ຫ້າ ຫົກ ຮະ ຫ້າ ສີ່ໂຕຕໍ່ພັນ. ຫ້າໂຕ ຫ້າໂຕຕໍ່ພັນ. ຫ້າໂຕຕໍ່ພັນ. ໂດຍ ເພາະຈິລໍມັນຫຼາຍເນາະ. ໂດຍ. ມັນຊິລົມບໍ່ນີ້? ເບິ່ງເອົາອີກ ເບິ່ງ ວາງເອົາອີກກໍໄດ້ ມັນ ໄປດີ ພີ່ນ້ອງເອີຍ. ເຄີຍເຮັດບໍ່ກີ້ນີ້ນະ? ເຄີຍເຮັດ. ເຮັດບໍ່? ເຮັດບົດ. ເຮັດບົດ ແຕ່ພໍມັນຈຶ່ງບົດຊິບົດນີ້ເນາະ. ເຮັດບົດເດ້ມື້ນີ້ ກຳລັງອອກ ອອກແຕ່ມື້ວານນີ້ ໄປແຖວໂຄກໄດ້ກິນ. ໄດ້ ດຽວເຮົາຈັ່ງມ້າງເອົາອີກ. ຂ້ອຍກະ ອັນນະ ເອົາໃຫ້ລໍຖ້າ. ຮະ? ວ່າໃຫ້ບ່າວແສນ. ໃຜ? ຂ້ອຍແຫຼະ. ລູກເອົາໄວ້ໃຫ້ອ້າຍ. ເອົາໄວ້ຕ້ອນບ່າວແສນອີກບໍ່? ໂດຍ ຢູ່ເຮືອນ. ມາຊື້ຫຼັກມາຕົ້ນລະແສນ ພີ່ນ້ອງເອີຍເນາະ. ອັນນີ້ວ່າຊິເອົາຫຼັກໄມ້ ເຮົາບໍ່ໄດ້ໄປທາງນັ້ນ ບັດນີ້ກໍໄດ້ເອົາຫຼັກປູນເລີຍຊະ. ໄດ້ບໍ່? ມັນກໍວ່າຊັ້ນ ຄືຈັ່ງວ່າຊິບໍ່ນັ້ນນະ ເບິ່ງ ຕ້ອງມ້າງອອກອີກແຫຼະ ມັນມີປູເດ້. ເອົາມາຫາມລົງກ່ອນກໍໄດ້. ຮະ ບຸນມາ ແລ້ວເຂົ້າທາງໃດນີ້? ເຂົ້າທາງນີ້ກໍໄດ້ນີ້. ເອົາແມ່ນຊະບໍ່? ໂດຍ. ເອົາຕົວໃດກ່ອນ? ຕົວໃດກໍໄດ້. ເອົາ ພີ່ນ້ອງເອີຍເນາະ. ບ່າວຕ້າ ບ່າວຕ້າ ມື້ນີ້ບ່າວຕ້າເພິ່ນອອກໂຕເດີມື້ນີ້ ພີ່ນ້ອງເອີຍເນາະ. ຈັກແຕກບໍ່? ເຫັນວ່າລາວເທສກໍໄດ້. ເນາະ. ສະບາຍດີເດີ. ໂດຍ ກິນເຂົ້າແລ້ວລະບໍ່? ຮຽບຮ້ອຍແລ້ວ. ພໍດີໄດ້ໄປກ່ຽວຊ່ອຍໄຟແດ່ເດີ ຈັກມື້ເດີ. ໄດ້ຢູ່ ໄດ້ຢູ່ ວັນໜຶ່ງ 200,000 ເດີ. ວັນໜຶ່ງ 200,000. ກັນເອງ ກັນເອງ 50. ໄປຖາມຂ້ອຍແລ້ວວ່າມີເງິນຈ້າງແລ້ວບໍ່? ພໍ ພໍບໍ່? ໄປທີ່ພໍເງິນຈ້າງເຈົ້າບໍ່? ກັນເອງ ໝູ່ເພື່ອນກັນເອງ 50 ພັນບໍ່ໄດ້ບໍ່ຕາ? ສະບາຍດີເດີ ທາງນັ້ນກໍໄດ້ເນາະ. ໂທ້ ນັ້ນໄດ້ຫຍັງເດ້ ນັ້ນກໍ ສະບຸນມານີ້ ມັນຍັງກະທ່ອມທຳໃຈລາວບໍ່ໂຕນີ້? ຫັ້ນເຮືອນ ເຮືອນນຳບ່າວ. ເຫັນສະບຸນມາແລ້ວກໍດີໃຈແລ້ວເດີຂ້ອຍ. ມີຂ່າວດີໄດ໋ ເນາະ. ມີແລ້ວແຫຼະ. ເຫັນສະບຸນມາແລ້ວດີໃຈແລ້ວເດີນີ້ ມີຂ່າວດີແທ້ໆມື້ນີ້ ມີຂ່າວດີຂ່າວໃຫຍ່ແທ້ມື້ນີ້. ເອົ້າ ມັນຫອມຜູ້ໃດເອື້ອຍ? ຫອມ ຂຸດຄວາຍບໍ່? ນີ້ ໜ້ານີ້ມັນນີ້ເດ້ນີ້. ຍັງເນາະ. ຄືບໜຶ່ງ ພໍດີຫັດລົງຫັດອັນນີ້ນະ. ນີ້ເຈົ້າເອົາອອກກັນ ເບິ່ງ ໃຫ້ມັນຕ້ອງກວ້າງ ເບິ່ງ ເບິ່ງ ເຮົາ ເບິ່ງ ເຮົາຊິເຮັດໃຫ້ເບິ່ງ. ມາຜູ້ດຽວບໍ່ມື້ນີ້? ດຽວເລີຍມື້ນີ້ ມາລັດເຈົ້ານີ້ແຫຼະ. ທາງສະບຸນເພິ່ນມາແລ້ວພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງ. ເອົ້າ ເຈົ້າເຂົ້າມາທາງນີ້ກໍໄດ້ບໍ່ຊະນີ້? ໄດ້. ຂ້ອຍລະເຂົ້າມາທາງນີ້ໄດ໋. ມາກັບໃຜນີ້? ເຂົ້າທາງນີ້ກໍໄດ້. ມາກັບໃຜມື້ນີ້? ທາງນີ້ກໍໄດ້. ໂຕທາງນີ້ກັບທາງນີ້ຕົວໃດສະດວກກວ່າກັນ? ມາກັບລົດ. ໄກ. ໂດຍ. ມື້ນີ້ສາວບຸນມານີ້ ຫ້ວຍ ມີແນວແຫຼະມື້ນີ້ແຫຼະເນາະ. ມີແນວໂລດ ມີໂລດ ມີໂລດແນວນີ້. ໄປນຳບໍ່ແສນກັນ ລົດຄ່າພໍລາວໄດ້ຢູ່ນະ ຂ້ອຍວ່າ. ຫາເພິ່ນເອົາເຫັດມາຂາຍອີກເດ້. ເອົາ ຊິແມ່ນ ເອົາແບບນີ້ເດີ. ເຮັດບໍ່? ຂ້ອຍຊື້ແລ້ວ ຂ້ອຍນະ ຂ້ອຍຊື້ແລ້ວອັນໜຶ່ງ. ຊື້ແລ້ວ. ເຮັດບົດໄດ້ສາວບຸນ. ໄປເບິ່ງເຫັດກ່ອນເດີ. ໂດຍ ໂດຍ ເຮັດບົດງາມໆໄດ໋ ເຮັດບົດງາມຊ້ຳ. ຂຸດ ຂຸດ ຕອນນັ້ນກໍຂຸດ ຂຸດລະຂົ້ວບໍ່ຄືຂຸດຈິລໍເດ້ເນາະ. ຕອນນັ້ນຂຸດ ພີ່ນ້ອງເອີຍເນາະ. ອ້າຍຫຍັງເກາະເອື້ອຍ? ເຂົາຊື່ຫຍັງອ້າຍ? ອ້າຍດອນ. ອ້າຍດອນ. ໂດຍ. ອ້າຍດອນ. ຮະ? ແສນໜຶ່ງ ວ່າແສນ. ແມ່ນຫຍັງນະ? ແສນໜຶ່ງ. ຂາຍຄົນດັງ. ເຮີ້ຍ ຂ້ອຍບໍ່ໄດ້ຫຼັງເດ້. ອ້າວ ຂ້ອຍບໍ່ໄດ້ຫຼັງເນາະ. ເຈົ້າແສນໜຶ່ງມາຂາຍ ມາຊື້ເດ້. ຂ້ອຍຕອນນີ້ຂ້ອຍກໍແສນສາຫັດຊ່ວງນີ້. ແສນສາຫັດຄືກັນຂ້ອຍກໍໄດ້. ເຮັດບົດບໍ່ ຂ້ອຍຊື້ໄດ້ກິນນີ້. ມີແຕ່ວ່າຖ້າເບິ່ງ ຖ້າບ່າວຕ້າ ບ່າວຈິດ ເອີຍ ທາງບ່າວຕ້າ ບ່າວສາດີ. ສະບາຍດີ. ຂ້ອຍຊື້ 30 ພັນກິນນີ້ນະ. ມີຂ່າວດີກັບບໍ່ຂ່າວ. ເດ້ ນີ້ໆ ມາປຽບທຽບໃສ່ກັນເບິ່ງນີ້. ໄດ້ດິນຕອນນີ້ໄດ້ຈັກມື້ລະນີ້? ຫື? ສາມມື້. ສາມມື້. ໂດຍ. ຊິເອົາລົງ ເດ້ ຈັກເພິ່ນເດ້. ນີ້ສາວບຸນ ຈັກເມັດ? 30 ພັນ. 30 ພັນບໍ່ນະ? ໂດຍ. ປາດ ບໍ່ ມັນເລິກໂພດຕີນີ້. ນີ້ເອົາລົງນີ້ນີ້. ໄປເອີຍ ເລິກຄັກລະຢ່າໄດ້ຊັ້ນນະ. ເອົາຂີ້ດິນກ່ອນ. ພໍ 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 ນີ້ມີແຕ່ເຈົ້າອັນວ່າ ໂດຍ ແປງຫັ້ນພຽງນັ້ນພໍແລ້ວ ບໍ່ຄວດຂຶ້ນກະຢ່າ. ເກຍມັນ ເອົາ ພີ່ນ້ອງເອີຍ ມີແຕ່ວ່າເບິ່ງເອົາເດີ. ແສນໜຶ່ງເນາະ. ບໍ່ ຄັນຂ້ອຍບໍ່ຊື້ ຂ້ອຍກໍຊິຊ່ອຍລາວຢູ່. ພໍບໍ່? ໄດ້ບໍ່ ໄດ້ບໍ່? ມັນພໍແລ້ວ ເລື່ອງພໍແລ້ວ ເບິ່ງ ເບິ່ງຊິເປັນ ຕ້ອງແຊະອອກອີກບໍ່? ບໍ່ຕ້ອງ ມັນ ບໍ່ ມັນຈັ່ງເວີ ເວີ. ຕີນຄຸມ. ຢາກເອົາຕັງກະຕາກໍຢາກເອົາຊຸຍບໍ່ລູກ ຕັງກະຕາບໍ່? ຂາຍເບິ່ງກະຕາບໍ່? ບໍ່ດີແລ້ວທຳນີ້ ເພາະວ່າມັນພີ້ໄດ້ນີ້ນະ. ແມ່ນໆໆ ເລິກແລ້ວ ພໍດີແລ້ວ ຈັກແມັດກວ່າ. ເອົາລົງເລີຍບໍ່ ຫຼືແບບໃດ? ລົງເລີຍໄດ໋. ລົງເລີຍບໍ່? ເອົາເນາະ ຂໍກາບທັກທາຍສະບາຍດີເດີພີ່ນ້ອງເດີ ມາລຸຍງານກ່ອນ ລຸຍງານມື້ນີ້ເນາະ. ເຂົາຂາຍຫັ້ນຫຼາຍໆເດ້. ມື້ນີ້ມີຂ່າວໃຫຍ່ມາແຈ້ງເພິ່ນໄດ້ມື້ນີ້ນະ. ບໍ່ໄດ້ມີແຕ່ນາຫົວເດ້. ບໍ່ ຟັງນາຫົວແລ້ວກ່ອນ. ໃຫຍ່ໆດີ ໃຫຍ່ດີແລ້ວ. 70 ຂາຍ. ໜຶ່ງ ໂອ້ ເອົາ ຈັກແນ່ເດີ. ເອົາລົງທາງນີ້ບໍ່? ເອົາໄປລາວນີ້ໄປຍັງບໍ່ຄັນ ທາງໃດ ອັນດິນໄປໄດ້ຊະ? ເອົາດິນໄປຊິນະ. ໂອ້ ຕ້ອງໄປຊິ ເຫຼັກນະ. ເອົາເດີ ເອົາໄມ້ ເອົາ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ເອົາອີກ ເອົາໄປໜຶ່ງ ເອົາອີກ ໜຶ່ງ ສອງ ຊິຄົນກ້າມໃຫຍ່ໃຄຢູ່ເນາະ ຄືວ່າຄືຂ້ອຍເດ້ ກ້າມນ້ອຍແດ່. ບໍ່ວ່າຊິດີນະ ສ່ວນຫຼາຍຍໍຊີ້ນະ ມີແຕ່ຢາກແກ້ມກ້ອງເດ້. ບໍ່ໄຫວໄປນີ້ນະ ຂົມເນາະ ຢາກແກ້ມກ້ອງເດ້. ສາວເລືອກລັກນີ້ກໍໄດ້. ຮະ ສາວນີ້ຈັດການນະ. ໄປອີກຫຼັກໜຶ່ງ ຖົມເລີຍເດ້. ເອົາເປັນແບບບໍ່ ມາ ເພາະຢູ່ຫັ້ນມັນມີຫຼັກດິນຢູ່ເດ້. ແຕ່ວ່າຊິຫາມຜູ້ດຽວເນາະ. ໄປຄຽດແລ້ວວ່າ ຄຽດເດ້. ເນາະ ຫົວກໍຄືບໍ່ໄດ້ລ້ານກໍໄດ້ ເນາະ ລ້ານຢູ່ໄດ໋ ລ້ານຢູ່. ເອົາເອງເດີ ຂ້ອຍຍັງບໍ່ໄດ້ເວົ້າເດ້. ເອົາຫຍອກກັນນີ້ແຫຼະພີ່ນ້ອງເອີຍເນາະ. ຂ້ອຍຫຍອກແຕ່ບ່າວສາດີແຫຼະ ຂ້ອຍກໍໄດ້ ກ້າຫຍອກແຕ່ບ່າວສາດີແຫຼະ ຜູ້ອື່ນຂ້ອຍກໍບໍ່ກ້າຄືກັນ. ໄມ້ໜຶ່ງຢູ່ນຳເອື້ອຍນວນເນາະ. ຢ່າເບ ນີ້ໄໝ ຢູ່ດີໆ ເນາະເດີ ມາຫຼາຍຄົນເດີ. 6 ລ້ານໃຫ້ບໍ່ຕາ ດິນ 6 ລ້ານນະ. ຈາກນີ້ໄປຮອດພຸ້ນ ແລ້ວກໍຕັດຕົວນີ້ ແລ້ວກໍໄປພຸ້ນ ແລ້ວຂາວໆ ຄົດໆ ເດ້. ແຕ່ວ່າມືຊື່ເບິ່ງ ຕີນມັນອອກນະ. ເປັນດິນຂອງອ້າຍລາວນີ້ບໍ່ ຫຼືໃດ? ຮະ ບໍ່ ດິນຜູ້ໜຶ່ງ. ເພິ່ນແບ່ງໃຫ້ນັ້ນ. ໂອເຄ ຕຳລົງໄປແໜ້ນໆ ໂລດເລີຍ ພີ່ນ້ອງເອີຍເນາະ. ກຳລັງຝັງ ແໜ້ນບໍ່ ແໜ້ນຄັກບໍ່? ເຮີ້ຍ ມັນຕ້ອງ ມັນໜ້າຈະປິ່ນອອກນອກນີ້ເນາະ. ວ່າທີ່ເຮົາເກາະໄດ້ຈ້ະເນາະ. ເອົາເບັດເຮົາ ດຽວທາງຖົງຢາງກໍມີຕົວປາຖົງ ເຕີມເຖິງຖົງຢາງເຈໄດ້. ລົງໄປ ຕຳລົງໄປ ເອີຍ ໄມ້ຢູ່ນຳເອື້ອຍອັນໜຶ່ງເດີ. ໃຫ້ເອົາມາໃຫ້ ດຽວເວົ້າໄປທີ່ໄວ້ເດີ. ກໍແລ້ວແຕ່ມື້ນະ ມື້ລະອົງ. ເອື້ອຍ ໄມ້ແມ່ ໄມ້ຢູ່ນຳເອື້ອຍອັນໜຶ່ງ ເອື້ອຍເວົ້າຫຍັງກິນນີ້? ຮະ ຢ່າເວົ້າຊຸບຊິບບໍ່ໄດ້ໄດ໋ເນາະ. ໂດຍ ສະບາຍດີເດີ. ຮະ ໃສ່ຖົງຢາງໄວ້ຫັ້ນໃຫ້. ເພິ່ນບອກກັນເອົາຂອງຕ້ອນ. ບໍ່ເປັນຫຍັງດອກເນາະ. ໂດຍ ຊື້ຫຼັກຮົ້ວມາໃຫ້ເພິ່ນມື້ນີ້ ຫຼັກປູນ ໃສ່ເຫັດ ໃສ່ຖົງຢາງ. ບໍ່ ເອົາຫຼັກໆໄວ້ນີ້ແຫຼະ ຫຼັກໂຕ. ໃຫ້ເພິ່ນໃສ່ຖົງຢາງ ໃຫ້ເອື້ອຍໃສ່ໃຫ້ ເຮັດໃນຄຸກ. ລູກຊາຍບໍ່ຢູ່ ໄປຫຼິ້ນ. ໄປຫຼິ້ນບໍ່? ໂດຍ. ແມ່ນແລ້ວນີ້ເນາະເອື້ອຍ. 50. ເອົ້າເຮີ້ຍ. ສະບາຍດີ ສະບາຍດີກ່ອນ ສະບາຍດີກ່ອນ. ໂອ້ຍ ເຮັດຈັ່ງໃດ ສະບາຍດີອ້າຍຕິ ຢູ່ນີ້ຮະ. ວ່າຕາຂ້ອຍວ່າເຮົາອວຍຜິດແລ້ວ ອວຍເຫຼັກນະ. ເຈົ້າຊິເອົາໄປໄດ້ຫົວນັ້ນຫວາ? ອ້າວ ສົມມຸດວ່າເຮົາມີໜາງມາເກາະ ມັນກໍຕ້ອງ ອັນນີ້ມັນຕ້ອງອອກມານອກທີ່ ໜາງເກາະເດ້ ມັນຕ້ອງ ເຫຼັກມັນຕ້ອງອອກຢູ່ນອກເດ້ ນີ້ມັນເຫຼັກຢູ່ ໂອ້ ຢູ່ໃນ ຊິເຮັດອັນຕະນາງໃຫ້ລາວ. ເອົາ ເວົ້າພື້ນນະນາ ໄກ່ຄຸດໄມ້ຕິ ຄຸດເສັ້ນໄມ້ເນາະ. ເພາະວ່າບໍ່ແມ່ນດອກ ຢ້ານຄົນຕຳ. ພັບລົງກໍໄດ້ໄປ ພັບລົງໄວ້ນະ. ພັບລົງ ພັບລົງໄວ້ໄປ ດຽວຄົນຕຳນີ້ເຈັບຍ້ອນ. ຮະ ໂອ້ ພັບໄວ້ໂລດ ພັບໄວ້ເລີຍ ເອົາໄດ້ເດັກນ້ອຍ. ເກາະໄດ້ ປອດໄພກວ່າກັນເນາະ. ພັບໄວ້ ກໍຂ້ອຍຊິຫ້ອຍມາທີ່ ຢ້ານວ່າແບບວ່າຊິມີແບບເຮັດຫັ້ນເຮັດນີ້ທີ່ນະ ຢ້ານວ່າເອົາເຫຼັກອອກມາພີ້. ອໍ ຄັນເຮົາກໍ່ນະຖືກຕ້ອງ. ກໍ່ຖືກຕ້ອງ. ນັ້ນແຫຼະ ຂ້ອຍຄິດໄປຊັ້ນແຫຼະ. ປອດໄພກວ່າ ໄປຊິທຸບລົງເດີນະເດີ ເຫຼັກນະ ທຸບລົງ ທຸບໄວ້ ໄປຊິເຫຼັກນະ. ທຸບໄວ້ແດ່ ຢ້ານເວົ້າບໍ່ໄດ້. ເອົາ ຢ້ານໄປຕຳ ຍັງບໍ່ເຫັນເນາະ ຊີ້ສຸລຸສະລາບຢູ່ເນາະ. ເອີຍ ມັນສອຍໄປເນາະ ໂອ້ຍ ພໍແຮງ. ໜ້ນບໍ່? ແໜ້ນຕຶງບາດນີ້ເນາະ. ຄັກແລ້ວບາດນີ້ພີ່ນ້ອງເອີຍ. ໂອເຄ ບາດນີ້ເນາະ ຕອນນີ້ກໍຝັງຫຼັກຮົ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ພໍດີຊື້ຫຼັກຮົ້ວ ຫຼັກລະແສນພີ່ນ້ອງເອີຍເນາະ ຫຼັກລະແສນ ຫຼັກປູນເດ້ ມາໃຫ້ ມັນຈັ່ງແໜ້ນໜາຖາວອນເນາະ. ຂ້ອຍກໍເຮັດຮົ້ວ ຮະ? ເຮັດຮົ້ວອ້ອມມ້ຽນ. ເຮັດຮົ້ວອ້ອມມ້ຽນໃຫ້ຄັກແລ້ວ ແຕ່ວ່າກໍເອົາ ບໍ່ ອັນກ່ອນແລ້ວເຮົາຈັ່ງຄ່ອຍເຮັດໄປພຸ້ນແຫຼະເນາະ. ຖ້າເຮົາມີຫຼັກຮົ້ວຫຼັກຫຍັງ ເຮົາກໍຈັ່ງເອົາມາໃສ່. ເຫັນບໍ່ ເພິ່ນເວົ້າຢູ່ຊີ້ນມາປາໄປເດ້. ອັນນີ້ກໍຫຍອກເດີ. ພີ່ນ້ອງເອີຍ ໃສ່ໄມຄືເກົ່າຢູ່. ໃສ່ຮຽບຮ້ອຍແລ້ວບໍ່? ຮຽບຮ້ອຍແລ້ວບາດນີ້. ຍັງເລີຍຂ່າວດີທີ່ວ່າ ຮະ? ໄປແຈ້ງເພິ່ນແລ້ວພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ທີ່ທາງເຮົາຊິແຈ້ງຂ່າວເພິ່ນກ່ອນບາດນີ້. ຫຼັກຮົ້ວກໍຝັງຮຽບຮ້ອຍແລ້ວ ທາງລາວລົດລຸ້ນຢູ່ເດ້ນີ້ເນາະ. ດຽວຂ້ອຍຄຸມນີ້ແຫຼະ. ໄປແຈ້ງຂ່າວດີເພິ່ນ ພີ່ນ້ອງເອີຍເນາະ. ເອົາ ນັ່ງລົງຊັ້ນເນາະ ນັ່ງລົງ. ນັ່ງລົງແລ້ວ. ໃຊ້ທາງລົດມີໄມ້ຢູ່ແລ້ວເນາະ ກັນຖືມາ ເຮີ້ຍເອີຍ. ອ້າວ ເຈົ້າຢ່າໄດ້ ເຈົ້າມີຢູ່ ເຈົ້າເອົາມາ ມີຢູ່ສອງອັນພຸ້ນນະ. ຢ່າລືມ ໄດ້ຂອງໃຜຄືນ້ອຍຄັກແທ້ບາດ ຕອນນີ້ເນາະ ຢາກໄດ້ເດ້ຂ້ອຍກໍໄດ້. ສະບາຍດີ ສະບາຍດີ. ສະບາຍດີ. ກຳລັງຊິແຈ້ງຂ່າວດີເພິ່ນ. ໝອກໃຫ້ກວນວ່າ ກ່ອນວ່າ ຟັງນຳຄືກັນແຫຼະ ນ້ຳຕານເນາະ. ດີແລ້ວ ມາຮອດ ມາຮອດພໍດີເລີຍເນາະ. ຂ່າວດີ ຂ້ອຍຍັງຢາກຟັງນຳຢູ່ ຂ້ອຍກໍໄດ້. ໂດຍ ຖ້າຟັງຂ່າວດີນຳເພິ່ນນະ. ເອົາ ພີ່ນ້ອງເອີຍເນາະ ທີ່ທາງບ່າວແສນເຂົ້າມາມື້ນີ້ເນາະ ພີ່ນ້ອງເອີຍ ຊື້ຫຼັກຮົ້ວເນາະ ຫຼັກຮົ້ວສອງຫຼັກມາໃຫ້ ແລ້ວກະມີຂ່າວມາແຈ້ງເພິ່ນເລື່ອງໝ່ອງຢູ່ໝ່ອງເຊົາເຮືອນຊານນັ້ນແຫຼະ ພີ່ນ້ອງເອີຍເນາະ. ເຮົາກໍມີແບບມາໃຫ້ເບິ່ງພ້ອມໄດ໋ ພີ່ນ້ອງເອີຍ. ສາທຸ ບາດນີ້ ມາແຈ້ງຊິໄດ້ເຮືອນໃໝ່ບໍ່ນີ້? ແມ່ນໆ ເລື່ອງເຮືອນ. ອໍ ເອື້ອຍນວນກໍຊິໄດ້ດົງ ໄດ້ດົງ. ໂດຍ ໄດ້ດົງປືດບາດນີ້ເນາະ. ດົງປືດ. ນີ້ພີ່ນ້ອງເອີຍເນາະ ແບບເຮືອນທີ່ເຮົາຊິເຮັດໃຫ້ເພິ່ນນີ້ ນີ້ເອີຍ ນີ້ເດີ. ຍິ້ມນີ້ກວ່າ ເບິ່ງຫາບ່າວແສນ. ໃສ ໂອ້ ແບບເຮືອນນ້ອງເອັດ. ເອົາ ງາມໆເນາະ. ໃສ ໄປເລີຍ ຢູ່ລວນເລີຍ ໂທລະສັບຂ້ອຍກໍໄດ້. ມາພໍ້ກໍໄດ້ຟັງຂ່າວດີນຳເພິ່ນເລີຍເນາະ. ໂດຍ ສະແດງວ່າຂ້ອຍກໍໂຊກດີເດ້ນີ້. ມາຈັງຫວະພໍດີເລີຍເນາະ. ໂດຍ ເປັນຫຍັງພີ່ນ້ອງ ມາຟັງຂ່າວດີນຳກັນ. ໂດຍ ດີໃຈນຳໄດ້ດິນໃໝ່ກັບມາ ດິນກໍຊື້ຮຽບຮ້ອຍແລ້ວ ໄດ້ເຮືອນນຳ. ແລ້ວກໍ ແຕ່ວ່າກໍຍັງຄືເວົ້າແຫຼະ ເຮົາກໍ ຖ້າວ່າທ່ານໃດເພິ່ນຢາກສົມທົບຊ່ອຍກໍໄດ້ພີ່ນ້ອງ ເພາະວ່າມັນຫຼາຍຢ່າງໃນເຮືອນນະ ບໍ່ແມ່ນວ່າບໍ່ແມ່ນວ່າແຈ້ງທີ່ລະຊິເຮັດໃຫ້ແລ້ວເບິດບາດດຽວເລີຍ ແຕ່ວ່າມັນກໍເປັນໄລຍະເປັນຕອນໄປຊີ້ນະ. ຄ່ອຍມາເນາະ. ຖ້າວ່າທ່ານໃດເພິ່ນຢາກຊ່ອຍເພີ່ມເຕີມ ສົມທົບເພີ່ມເຕີມກໍຍິນດີພີ່ນ້ອງເນາະ ຜູ້ລະເລັກຜູ້ລະໜ້ອຍນະ. ໂດຍ ຜູ້ລະເລັກຜູ້ລະໜ້ອຍສົມທົບກັນເດີພີ່ນ້ອງເດີເນາະ. ແລ້ວຂ້ອຍຍັງວ່າ ໂອ້ ມື້ນີ້ກໍພໍດີແລ້ວ ຂ້ອຍເຫັນເຈົ້າ ຂ້ອຍກໍຍັງດີໃຈໄວ້ກ່ອນໄດ້. ຂ້ອຍຈະດີໃຈ. ໂດຍ ຊ່ອຍກັນແດ່ເດີ ໄປຫາ ຊ່ອຍກັນແດ່ຫວາ. ແລ້ວຂ້ອຍຊິຫາເອີ້ນຕາມອາກາດ. ອຸ່ນໃຈໄດ້ ໄດ້ເຂົ້າຫຼາຍ ໄດ້ເຂົ້າມີແບ່ງເລີຍ. ຕອນນີ້ຂ້ອຍກຳລັງເອີ້ນຫານຳອາກາດຢູ່ ຢູ່ທາງໃດເນາະ ເຮືອນຢູ່ທາງໃດເດ້ເນາະ. ມາຊ່ອຍທາງເອື້ອຍນວນນີ້ເນາະ. ໂດຍ ໂດຍ ເອົາ ວ່າກໍມີຫຍັງກໍມາສົມທົບເພີ່ມເຕີມກັນໄດ້ພີ່ນ້ອງເນາະ. ສົມທົບກັນຊ່ອຍກັນນັ້ນແຫຼະ. ອັນດັບແລກເຮົາກໍຊິຖາມເບິ່ງເລື່ອງຊ່ວງເລື່ອງເສົາກ່ອນບາດນີ້. ມາແຈ້ງມາຫຍັງກັນເສົາ. ໂດຍ ເຮັດເປັນເຮືອນແບບນີ້ເລີຍບໍ່? ແບບເຮືອນນ້ອງເອັດພີ່ນ້ອງເອີຍເນາະ. ອັນນີ້ຄືເຮືອນນ້ອງເອັດເດ້ນີ້ນະ. ງາມເນາະ. ເຮັດສະໄຕນີ້ເລີຍ. ເຮັດແຫຼະພີ່ນ້ອງ ເກົ້າເສົາ ຢູ່ອັນເຊໂປນນັ້ນເດ້. ເຫັນຢູ່. ເປັນຈັ່ງໃດສາວນວນ ໄດ້ຍິນຂ່າວແນວນີ້ກໍ ເນາະ ບໍ່ຕຶກບໍ່ຕັກຈັກທີ ບໍ່ດຽວນີ້? ດີໃຈ ຕັນເລີຍຈັກນີ້ເນາະ. ຮະ? ພໍ່ຍັງງອກເລີຍຈັກບໍ່? ດີໃຈ. ໂດຍ ດີໃຈຊ່ຳໃດຫັ້ນນະ. ມັກຢູ່ບໍ່ເຄີຍໄປນີ້? ງາມບໍ່? ມັກ. ເອົາ ລາວຊິໄຫ້ໄດ້ບາດນີ້ ລາວຊິໄຫ້ໄດ້ລະ. ບໍ່ເຄີຍໄດ້ແລ້ວກໍ ໂດຍ ວ່າໄດ້ດິນປຸບກໍໄດ້ເຮືອນເດ້ເນາະ. ແຕ່ວ່າກໍຄືເວົ້າແຫຼະພີ່ນ້ອງເອີຍເນາະ ເຮົາກໍ ຄ່ອຍເຮັດ ຄ່ອຍເປັນຄ່ອຍໄປຫັ້ນແຫຼະເນາະ ແຕ່ວ່າມື້ນີ້ເຮົາມາແຈ້ງຂ່າວ ເພື່ອຊິໄດ້ ເລື່ອງເຮືອນເນາະ ບໍ່ແມ່ນງ່າຍ ແຕ່ວ່າມັນກະບໍ່ໄດ້ປຸບປັບບາດດຽວ ແຕ່ວ່າເຮົາກໍຈະຄ່ອຍເຮັດໄປເລື້ອຍໆເນາະ. ໂດຍ. ຈົນໄດ້ຢູ່ໄດ້ເຊົາພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າເລື່ອງງົບເລື່ອງເຮັດນະກະ ຖ້າວ່າທ່ານໃດ FC ທ່ານໃດເພິ່ນຢາກຮ່ວມສົມທົບຊ່ອຍກະຍິນດີ. ແມ່ນ ທາງໃດກໍໄດ້ພີ່ນ້ອງເອີຍເນາະ ຊ່ອຍກັນຫັ້ນນະ. ມັນກະບໍ່ໜັກຜູ້ໜຶ່ງຜູ້ດຽວວ່າຊັ້ນຊະເນາະ. ຊ່ອຍໆກັນໄປພີ່ນ້ອງເອີຍ ຜູ້ຫ້າຜູ້ 10. ເອື້ອຍນວນກໍຂຸດຈີ່ລໍຂາຍນຳ ພໍໄດ້ສັງກະສີແຜ່ນໜຶ່ງບໍ່ ແຜ່ນໜຶ່ງ ເພີ່ມເຕີມກັນອີກ ເຫຼັກກະປູຈັກໂລ. ເອົາ ຈັ່ງໃດກໍດີໃຈນຳເດີເນາະ ທາງຂ້ອຍຕອນນີ້ຍັງບໍ່ທັນໄດ້ມີ. ໂດຍ ຕໍ່ໄປເຮົາກໍບໍ່ຮູ້ຄືກັນເນາະ. ໂດຍ ໂດຍ ກໍຕິດຕາມເບິ່ງພີ່ນ້ອງເອີຍເນາະ. ເຫັນບໍ່ສາວນວນ ຊ່ວງນີ້ໂຊກເຂົ້າມາຫາລາວຕະຫຼອດ. ສາທຸ. ຕອນຂ້ອຍເຂົ້າມາຫາລາວແລກໆນີ້ ໂອ້ຍ ລາວໄຫ້ແຍະລາວວ່າ. ໂດຍ ເອົາ ດີໃຈນຳເພິ່ນພີ່ນ້ອງເອີຍ. ແລ້ວຄວາມຮູ້ສຶກເປັນຈັ່ງໃດ ຫຼັງຈາກທີ່ຮູ້ຂ່າວດີແລ້ວ? ດີໃຈນຳຫຼາຍໆ. ໃຫ້ລູກເຕົ້າໄປໃສເບິດໃສມື້ນີ້? ໄປຫຼິ້ນ ມາແຕ່ຂຸດຈີ່ລໍຫວ່າງໜຶ່ງ. ດິນກໍໄດ້ໃໝ່ເນາະ ເຮືອນກໍຊິຕາມມາບາດນີ້ພີ່ນ້ອງເອີຍ. ໂດຍ. ຄັກນຳ ຄັກນຳເນາະ ດີໃຈນຳ. ດິນລາວກໍ ເຈົ້າວ່າໄດ້ກວ້າງຢູ່ບໍ່ວ່າຕາ? ກໍທຳມະດາ ເພາະວ່າມັນກໍ 6 ລ້ານແມ່ນບໍ່? 6 ລ້ານ 6 ລ້ານ ຮອດຫຼັກ ຮອດຫຼັກງໍໆເດ້. ຫຼັກງໍໆ ແລ້ວກໍຕັດໄປຫັ້ນ ບໍ່ຮອດໝື່ນໄດ້ 6 ລ້ານ. ໝ່ອງຫຼັກຂາວໆງໍໆເດ້ວ່າ. ນີ້ຫຼັກກໍຄົນ ຫຼັກຕົວນີ້ ຕົງຈາກຫຼັກນີ້ໄປຫັ້ນນະ ແລ້ວກໍຕັດໄປໃສ່ໝ່ອງກົບໝ່ອງຍຸມຫັ້ນ ວ່າທຳມະດາ ແລ້ວກໍໂຄ້ງມາພີ້. 6 ລ້ານບໍ່? ແມ່ນໆ. ເຈຢູ່ເນາະ ເຈຫົວພຸ້ນນະ ເຈຫົວມຸມນັ້ນ. ໂອ້ ຖ້າວ່າໄປທຽບໃສ່ກັບເຮືອນອ້າຍອາດລາວເນາະ ເຫັນບໍ່ ດິນອ້າຍອາດນະ ຫ້າຫົກໝື່ນພຸ້ນ. ມັນກໍຕ່າງກັນຢູ່ພີ່ນ້ອງ. ບາດນີ້ມັນກໍຂຶ້ນ ພໍໄດ້ປຸກເຮືອນປຸກຊານຢູ່ນະ. ແຕ່ລະເຂດ ບໍ່ໄດ້ແຕ່ເຮືອນນະ ມັນໄດ້ ອັນນີ້ກໍເພິ່ນກໍ ແມ່ນ ກວ້າງໆຢູ່. ຫຼາຍກວ່ານີ້ຢູ່ວ່າ ບ່ອນນີ້ມັນຢູ່ໝ່ອງຊ່ວງໂລ່ງເນາະ. ແມ່ນ ຢ່າງ ກັບຫຼານ ຊ່ອຍໆກັນວ່າຊັ້ນ. ບ່ອນລົດເຈົ້າຈອດນີ້ບໍ່ແມ່ນເນາະ. ບໍ່ແມ່ນ ບໍ່ແມ່ນ ແຕ່ຈະເປັນທາງຢູ່ນີ້ ເປັນທາງ. ຄືວ່າເພິ່ນແບ່ງໃຫ້ນີ້ກໍ ຄັນວ່າບໍ່ ຄັນຂາຍຜູ້ອື່ນລາວກໍບໍ່ໄດ້ດອກ ລາວວ່ານະ ຕ່າງແບ່ງໃຫ້ລາວ. ຈັກປີນໃໝ່ຊັ້ນເນາະ ຫົວນີ້ກໍ ໂດຍ ຖືກທາງແລ້ວ. ພີ່ນ້ອງເອີຍ ເອົາສຽມ ໃຫ້ປ້ານີ້ ສຽມປ້າເດ້. ເອົາໄປຂຸດຈີ່ລໍເດີ. ໃຫ້ປ້າເດີ. ບັນຍາກາດກໍບົດດີ ເຂົ້າມາໃນນີ້ກໍມີຮົ່ມມີເງົາເນາະ. ຄັກຢູ່ພີ່ນ້ອງເອີຍ ໝ່ອງນີ້ກໍໄດ້ຮົ່ມເງົາຊົນເຊົາ. ຄັກແຫຼະ. ໄປຊະ ດຽວຈັ່ງວ່າກັນອີກເນາະ. ດຽວເຮົາຄລິບຕໍ່ໄປ ດຽວຊິເອົາໃບອັນນັ້ນໃຫ້ເອື້ອຍນວນເກັບໄວ້. ໃບຊື້ຂາຍ. ໃບອັນ ໃບທີ່ເຮົາກອບມານີ້ພີ່ນ້ອງເອີຍເນາະ ໃຫ້ລາວໄປເກັບໄວ້ ແລ້ວກໍເອົາໄປໃຫ້ນາຍບ້ານພ້ອມເດີ ຊຸດໜຶ່ງເດີ. ໂດຍ. ທາງນາຍບ້ານມັນຢູ່ຢູ່ບໍ່ມື້ນີ້? ວ່າບໍ່ຢູ່ກໍໃຫ້ເອື້ອຍນວນລາວເອົາໄປໃຫ້ບໍ່ໄດ້ ເນາະ. ເພາະວ່າເພິ່ນໄປຕັດໄມ້. ບໍ່ເປັນຫຍັງ ແຕ່ວ່າເຮົາກໍໃຫ້ເພິ່ນ ໃຫ້ເອື້ອຍນວນຖືໄວ້ຊຸດໜຶ່ງ ແລ້ວກໍນຳນາຍບ້ານຊຸດໜຶ່ງຊີ້ນະ. ໂດຍ. ເພາະສະນັ້ນປິ່ນມາເດີ ກັນເນາະ. ໂດຍ. ໝູ່ບ້ານຢູ່ນີ້ນະ ມີຈັກຫຼັງຄາເຮືອນກໍ? 100 ປາຍ. 100 ປາຍ. ມາໃຫ້ທາງບໍ່ຕ້າຖາມໄຖ່ອີກຢູ່ເນາະ. ເອົາໄມມາໃຫ້ໃສ່ກ່ອນ. ບັດເຮືອນ ເອົາມາເບິດສອງເລີຍກໍໄດ້. ບັດເຮືອນອ້າຍ ບັດເຮືອນອ້າຍເທືອງເດ້. ພີ່ນ້ອງເອີຍ ເຮືອນອ້າຍເທືອງແລ້ວ ເຮືອນອ້າຍເທືອງ ລາວຊື່ເທືອງບໍ່? ແລ້ວຕົວນີ້ກໍຝັງຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຝັງແລ້ວເດີພີ່ນ້ອງເດີ ຝັງແລ້ວເດີພີ່ນ້ອງເດີເນາະ. ສອງຫຼັກເນາະ. ນີ້ອີງໄວ້ນີ້ຄືເກົ່າພີ່ນ້ອງເອີຍ. ພໍດີພໍປຸກເຮືອນປຸກຊານຫຼັງໜຶ່ງເນາະ. ເອົາ ໂອເຄແຫຼະພີ່ນ້ອງເອີຍ ສຳລັບຄລິບນີ້ກໍທາງບໍ່ແສນຈະໄດ້ຂໍຕົວລ່ຳລາໄປກ່ອນເນາະ. ຢູ່ດີມີແຮງເບິດທຸກທ່ານທຸກຄົນເດີພີ່ນ້ອງເດີ. ເລື່ອງເຮືອນເລື່ອງຊານຂອງທາງເອື້ອຍນວນກະຕິດຕາມເບິ່ງນຳກັນເນາະ. ທີ່ເຮົາມາແຈ້ງມາບອກມື້ນີ້ກະມີທາງຜູ້ຫຼັກຜູ້ໃຫຍ່ເພິ່ນຈະເຮັດເຮືອນເຮັດຊານໃຫ້ ແຕ່ວ່າກະເລື່ອງງົບນີ້ກະຍັງບໍ່ພໍດອກພີ່ນ້ອງເນາະ. ແຕ່ວ່າເຮົາກະສົມທົບກັນໄປເລື້ອຍໆເນາະ. ຖ້າວ່າທ່ານໃດຢາກສົມທົບຊ່ອຍເນາະ ຜູ້ລະເລັກຜູ້ລະນ້ອຍເປັນທີລະຢ່າງເນາະ ກະຍິນດີເດີພີ່ນ້ອງເດີເນາະ. FC ເບິດທຸກຄົນ ເຮົາກະຈະໄດ້ໄປເຮືອນເຮັດຊານໃຫ້ເພິ່ນເນາະ ເລື່ອງຊຸມເລື່ອງເສົາຫັ້ນແຫຼະພີ່ນ້ອງເອີຍ. ເອົາ ຂໍຕົວລ່ຳລາໄປກ່ອນ ຢູ່ດີມີແຮງເບິດທຸກຜູ້ທຸກຄົນເດີພີ່ນ້ອງເດີ. ຂໍຕົວໄປກ່ອນ ຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ທີ່ວ່າໄດ້ຊົດຊ່ອຍພີ່ນ້ອງເອີຍ. ເຮົາຍັງບໍ່ທັນໄດ້ບອກຊື່ເພິ່ນຊ້ຳກີ້ນີ້ເນາະ. ເອົາ ບໍ່ເປັນຫຍັງ ດຽວເຮົາຈັ່ງບອກເພິ່ນເພີ່ມເຕີມອີກວ່າໃຜຊິເຮັດຊິສ້າງໃຫ້. ລືມບອກເພິ່ນມື້ກີ້ນີ້ ພີ່ນ້ອງເອີຍ ໄປຍ່າງລອບໜ້າກໍໄດ້ເນາະ. ໂດຍ ໂດຍ ໂດຍ.